ວຽກງານພັດທະນາທິການກອງທັບແມ່ນວຽກງານໜຶ່ງຂອງພັກ ຂອງກອງທັບ ໃນການຈັດຕັ້ງຮັບປະກັນພັດທະນາທິການໃຫ້ແກ່ກຳລັງປະກອບອາວຸດ, ເວົ້າລວມ, ເວົ້າສະເພາະ ແມ່ນໃຫ້ແກ່ກອງທັບຂອງພວກເຮົາຕີເອົາຊະນະສັດຕູທຸກຕົວ. ພວກເຮົາໄດ້ກຳນົດສີ່ແຜນງານໃຫຍ່, ແຜນງານຮັບປະກັນທາງດ້ານຊີວິດການເປັນຢູ່ຂອງກອງທັບ ແລະ ກະນອກຈາກນັ້ນກະແມ່ນແຜນງານຮັບປະກັນທີ່ຢູ່ຄ້າຍຄູພັກເຊົາໃຫ້ກອງທະຫານ, ນອກຈາກນັ້ນກະແມ່ນແຜນການຮັບປະກັນການຜະລິດທາງດ້ານກະສິກຳ, ປູກຝັງ, ລ້ຽງສັດ ແລະ ການຜະລິດອຸດສາຫະກຳປຸງແຕ່ງດ້ານສະບຽງອາຫານ. ແຜນງານອັນທີສີ່ແມ່ນການປະກອບ ແລະ ການຄຸ້ມຄອງບົວລະບັດປົກປັກຮັກສາວັດຖຸພາຫະນະ ໃຫ້ນັບມື້ນັບທັນສະໄໝຂຶ້ນ. ຄະນະກົມປີ 1991 ຫາ 1998 ປະກອບມີ ພົນຈັດຕະວາ ສົມເພັດ ທິບມາລາ ເປັນຫົວໜ້າ, ພົນຈັດຕະວາ ສຸເພັດ ໄພວິສິດ, ພັນເອກ ຄຳເລີຍ ອິນທະຄຳ, ພັນເອກ ພິມພາ ສິງຫາວົງ ເປັນຮອງ. ມີບັນດາກົມກອງຂຶ້ນກັບຄື ກົມແຜນການການເງິນ, ກົມອຸປະໂພກບໍລິໂພກ, ກົມເສນາຮັກ, ກົມເຊື້ອໄຟ, ກົມຂົນສົ່ງ. ຄະນະກົມໃຫຍ່ພະລາທິການເຕັກນິກ ແລະ ການເງິນ ປີ 1999 ຫາ 2012 ປະກອບມີ ພົນຕີ ສຸເພັດ ໄພວິສິດ ເປັນຫົວໜ້າ, ພັນເອກ ອຸແກ້ວ ໄຊພູບານ, ພັນເອກ ພິມພາ ສິງຫາວົງ, ພົນຈັດຕະວາ ພູວົງ ວົງພົມ, ພົນຈັດຕະວາ ແອສະໄໝ ເລືອງວັນໄຊ ເປັນຮອງ. ກົມກອງຂຶ້ນກັບມີກົມເສນາພະລາ, ກົມອົບຮົມກໍ່ສ້າງ, ກົມອຸປະໂພກບໍລິໂພກ, ກົມແຜນການການເງິນ, ກົມເສນາຮັກ, ກົມກໍ່ສ້າງຄຸ້ມຄອງຊັບສິນ, ກົມນ້ຳມັນເຊື້ອໄຟ, ກົມຂົນສົ່ງ, ກົມຄຸ້ມຄອງລົດ, ກົມຄຸ້ມຄອງອາວຸດກະສຸນ, ກົມອຸດສາຫະກຳປ້ອງກັນຊາດ, ກົມຜະລິດກະສິກຳ, ຫ້ອງການເມືອງ ແລະ ຫ້ອງບໍລິຫານ. ເພື່ອປະຕິບັດຕາມທິດປັບປຸງກໍ່ສ້າງກຳລັງ, ການຂະຫຍາຍຕົວທາງດ້ານເຕັກນິກວິທະຍາສາດ, ເຕັກໂນໂລຢີທາງດ້ານການທະຫານ ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ພັກລັດຖະບານຈຶ່ງໄດ້ຕົກລົງໃຫ້ກະຊວງປ້ອງກັນປະເທດ ສ້າງຕັ້ງກົມໃຫຍ່ເຕັກນິກຄືນໃໝ່ ຕາມຂໍ້ຕົກລົງສະບັບເລກທີ 35/ນຍ ລົງວັນທີ 28 ມັງກອນ 2014 ໂດຍແຍກເອົາບັນດາກົມຈຳນວນໜຶ່ງໄປຂຶ້ນກັບກົມໃຫຍ່ເຕັກນິກກອງທັບມີ ກົມຄຸ້ມຄອງລົດ, ກົມຄຸ້ມຄອງອາວຸດກະສຸນ ແລະ ກົມອຸດສາຫະກຳປ້ອງກັນຊາດ. ສະນັ້ນ, ລະບົບການຈັດຕັ້ງຂອງກົມໃຫຍ່ພະລາທິການກອງທັບ ໄລຍະປີ 2012 ຫາ 2016 ຄະນະກົມໃຫຍ່ປະກອບມີ ພົນຕີ ພູວົງ ວົງພົມ ເປັນຫົວໜ້າ, ພົນຈັດຕະວາປະລິນຍາເອກ ວົງຄຳ ພົມມະກອນ, ພົນຈັດຕະວາປະລິນຍາເອກ ວົງສັກ ພັນທະວົງ, ພົນຈັດຕະວາ ຄຳເພັດ ສີສານົນ ເປັນຮອງ. ມີບັນດາກົມ ແລະ ຫ້ອງທີ່ຂຶ້ນກັບຄື ກົມເສນາພະລາ, ກົມອຸປະໂພກບໍລິໂພກ, ກົມແຜນການການເງິນ, ຫ້ອງການເມືອງ, ກົມເສນາຮັກ, ກົມກໍ່ສ້າງຄຸ້ມຄອງຊັບສິນ, ກົມນ້ຳມັນເຊື້ອໄຟ, ກົມຂົນສົ່ງ, ກົມຜະລິດກະສິກຳ, ຫ້ອງການກົມໃຫຍ່ ແລະ ຫ້ອງບໍລິຫານ. ປີ 2017 ຫາ 2021 ຄະນະກົມປະກອບມີ ພົນຕີ ສາດສະດາຈານປະລິນຍາເອກ ວົງຄຳ ພົມມະກອນ ເປັນຫົວໜ້າ, ພົນຈັດຕະວາ ວົງສັກ ພັນທະວົງ, ພົນຈັດຕະວາ ຄຳເພັດ ສີສານົນ, ພົນຈັດຕະວາ ຄຳແດງ ແພງວິໄລ ແລະ ພົນຈັດຕະວາ ບຸນສູງ ຢາທໍ່ຕູ້ ເປັນຮອງ. ການປັບປຸງກໍ່ສ້າງກຳລັງປີ 1995 ເລີ່ມຍ້າຍໂຮງຮຽນພະລາທິການກອງທັບ ຈາກກຸ່ມໂຮງຮຽນຫາດເດື່ອ ເມືອງແກ້ວອຸດົມ ແຂວງວຽງຈັນ ມາຢູ່ບ້ານອ່າງນ້ຳຫຸມ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຮອດປີ 1996 ປະກາດສ້າງຕັ້ງເປັນວິທະຍາຄານພະລາທິການກອງທັບ ເຊິ່ງໄດ້ຍົກລະດັບການສິດສອນຂຶ້ນເປັນຊັ້ນກາງ ແລະ ຊັ້ນສູງ. ປີ 2002 ເລີ່ມກໍ່ສ້າງນາຍທະຫານພະລາທິການຂັ້ນປະລິນຍາຕີໃຫ້ສອງຂະແໜງວິຊາຄື ເສນາພະລາ ແລະ ອຸປະໂພກບໍລິໂພກ, ເປີດຊຸດອົບຮົມຍົກລະດັບໃຫ້ນາຍທະຫານເສນາພະລາຂັ້ນກອງພັນໃຫຍ່, ກອງພົນ. ນັບແຕ່ມື້ສ້າງຕັ້ງເປັນວິທະຍາຄານ, ສາມາດສ້າງພະນັກງານພະລາທິການຮັບໃຊ້ໃຫ້ກອງທັບໄດ້ທັງໝົດ 18,997 ຄົນ. ໄດ້ຍົກລະດັບໂຮງຮຽນແພດຊັ້ນກາງ 105 ຂຶ້ນເປັນວິທະຍາໄລ ເພື່ອ ພື່ອກໍ່ສ້າງພະນັກງານແພດໝໍລະດັບຊັ້ນສູງ. ປີ 2015 ປ່ຽນຊື່ມາເປັນວິທະຍາຄານການແພດກອງທັບ ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 80/ນຍ ລົງວັນທີ 28 ມີນາ 2016 ແລະ ຂໍ້ຕົກລົງຂອງກະຊວງປ້ອງກັນປະເທດ ສະບັບເລກທີ 922 ກປທ ລົງວັນທີ 10 ມີນາ 2015 ສາມາດເປີດອົບຮົມກໍ່ສ້າງແພດທົ່ວໄປຂັ້ນປະລິນຍາຕີ. ມາໃນວັນທີ 9 ກຸມພາ 2023 ໄດ້ປະກາດສ້າງຕັ້ງໂຮງຮຽນເຫຼົ່າຮົບພະລາທິການຊັ້ນຕົ້ນຢູ່ແຂວງໄຊສົມບູນ. ໜ້າທີ່ຕົ້ນຕໍແມ່ນສຶກສາອົບຮົມດ້ານການເມືອງແນວຄິດ, ດ້ານລະບຽບແບບແຜນ, ການດຳລົງຊີວິດ, ບັນດາຂໍ້ກຳນົດກົດລະບຽບຂອງກອງທັບ, ກົດໝາຍຂອງລັດ, ກໍ່ສ້າງພະນັກງານ, ນັກຮົບເຫຼົ່າພະລາທິການຮຸ່ນສືບທອດທຸກຂະແໜງການເຊັ່ນ ເຊື້ອໄຟ, ຂົນສົ່ງ, ປຸງແຕ່ງ ແລະ ອຸປະໂພກບໍລິໂພກ, ຜະລິດກະສິກຳ ແລະ ກໍ່ສ້າງເຄຫາສະຖານ. ວັນທີ 8 ເມສາ 2021 ແຕ່ງຕັ້ງພົນຈັດຕະວາ ຄຳເພັດ ສີສານົນ ເປັນຫົວໜ້າ, ພົນຈັດຕະວາ ຄຳແດງ ແພງວິໄລ, ພົນຈັດຕະວາ ຈັນດີ ສຸລິວົງສັກ, ພົນຈັດຕະວາ ບຸນສູງ ຢາທໍ່ຕູ້, ພົນຈັດຕະວາ ບົວສິງ ອິນທະວົງ ເປັນຮອງ. ຄະນະບໍລິຫານງານອົງຄະນະພັກກົມໃຫຍ່ພະລາທິການກອງທັບສະໄໝທີ 7 ປີ 2025 ປະກອບມີ ພົນຈັດຕະວາ ຈັນດີ ສຸລິວົງສັກ, ພົນຈັດຕະວາ ວົງສັກ ສີພັນດອນ, ພົນຈັດຕະວາ ຈັນທະຈັກ ໄຊຍະວົງສາ, ພົນຈັດຕະວາ ບົວສິງ ອິນທະວົງ. ນັບແຕ່ມື້ກຳເນີດມາເຖິງປັດຈຸບັນ, ພາຍໃຕ້ການຊີ້ນຳນຳພາຂອງຄະນະກົມແຕ່ລະຮຸ່ນ, ເຮັດໃຫ້ກົມໃຫຍ່ພະລາທິການກອງທັບໄດ້ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ມີບັນດາກົມ, ຫ້ອງ ແລະ ຫົວໜ່ວຍກົມກອງທີ່ຂຶ້ນກັບຄື ກົມເສນາພະລາ, ກົມອຸປະໂພກບໍລິໂພກ, ກົມແຜນການການເງິນ, ຫ້ອງການເມືອງ, ກົມເສນາຮັກ, ກົມກໍ່ສ້າງຄຸ້ມຄອງຊັບສິນ, ກົມນ້ຳມັນເຊື້ອໄຟ, ກົມຂົນສົ່ງ, ກົມຜະລິດກະສິກຳ, ຫ້ອງການກົມໃຫຍ່ພະລາ ແລະ ຫ້ອງການບໍລິຫານ.